ໄປເບິ່ງກັນທີ່ເມືອງສຸຂຸມາ ຈັດກິດຈະກຳສະເຫຼີມສະຫຼອງວັນສ້າງຕັ້ງກິລາກາຍະກຳລາວຄົບຮອບ 60 ປີ. ໃນຕອນເຊົ້າຂອງວັນທີ 14 ກໍລະກົດນີ້ ຢູ່ທີ່ຫ້ອງການສຶກສາທິການ ແລະ ກິລາເມືອງສຸຂຸມາ ໄດ້ຈັດກິດຈະກຳສະເຫຼີມສະຫຼອງວັນສ້າງຕັ້ງກິລາກາຍະກຳແຫ່ງຊາດລາວຄົບຮອບ 60 ປີ ກໍຄືວັນທີ 13 ກໍລະກົດ ປີ 1966 ຫາວັນທີ 13 ກໍລະກົດ ປີ 2026 ຢ່າງຟົດຟື້ນ. ໂດຍການໃຫ້ກຽດເຂົ້າຮ່ວມພິທີຂອງທ່ານປະລິນຍາເອກ ຄຳໄຕ ແກ້ວປະເສີດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ພ້ອມດ້ວຍຄະນະນຳຂອງເມືອງ, ມີທ່ານນາງ ຈຸມມາລີ ອ່ອນໄຊວຽງ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ພ້ອມຄະນະ, ມີຂະແໜງການອ້ອມຂ້າງເມືອງ, ອະດີດການນຳ, ນັກທຸລະກິດ, ປະທານຄະນະກຳມະການປົກຄອງຕາແສງ, ມີພະນັກງານ, ຄູ, ອາຈານ, ນັກທຸລະກິດ, ອົງການປົກຄອງບ້ານໃຫຍ່ສຸຂຸມາເຂົ້າຮ່ວມ. ເຊິ່ງໃນພິທີ ທ່ານນາງ ຈຸມມາລີ ອ່ອນໄຊວຽງ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ໄດ້ຂຶ້ນຜ່ານປະຫວັດຄວາມເປັນມາຂອງວົງການກິລາລາວໂດຍສັງເຂບ. ທ່ານໄດ້ຍົກໃຫ້ເຫັນເຖິງການເຕີບໃຫຍ່ຂະຫຍາຍຕົວຂອງວົງການກິລາທີ່ຕິດພັນກັບຂະບວນການຕໍ່ສູ້ກູ້ຊາດ, ອະດີດການນຳຮຸ່ນກໍ່ຕັ້ງ ເປັນຕົ້ນແມ່ນ ປະທານ ສຸພານຸວົງ, ປະທານ ໄກສອນ ພົມວິຫານ ແລະ ປະທານ ຄຳໄຕ ສີພັນດອນ ລ້ວນແຕ່ໄດ້ນຳໃຊ້ກິລາເປັນພາຫະນະຮັດແໜ້ນຄວາມສາມັກຄີ. ຈົນມາຮອດວັນທີ 13 ກໍລະກົດ ປີ 1966 ທ່ານພົນເອກ ສີສະຫວາດ ແກ້ວບຸນພັນ ຈຶ່ງໄດ້ປະກາດສ້າງຕັ້ງກອງກິລາຂຶ້ນຢ່າງເປັນທາງການ, ເຊິ່ງເປັນຂີດໝາຍແຫ່ງການກຳນົດກິລາລາວຍຸກໃໝ່ ແລະ ໄດ້ຮັບການພັດທະນາເລື້ອຍໆມາ ຈົນຖືກຍົກຖານະຂຶ້ນເປັນຄະນະກຳມະການກິລາແຫ່ງຊາດໃນປີ 1993. ໂອກາດດັ່ງກ່າວ ທ່ານປະລິນຍາເອກ ຄຳໄຕ ແກ້ວປະເສີດ ເລຂາພັກເມືອງສຸຂຸມາ ກໍໄດ້ໃຫ້ກຽດກ່າວເປີດງານຢ່າງເປັນທາງການ, ພ້ອມທັງສະແດງຄວາມຍ້ອງຍໍຊົມເຊີຍຕໍ່ທຸກພາກສ່ວນທີ່ຮ່ວມແຮງຮ່ວມໃຈກັນຈັດງານນີ້ຂຶ້ນ. ທ່ານໄດ້ເນັ້ນໜັກວ່າ ວຽກງານກິລາກາຍະກຳບໍ່ພຽງແຕ່ແມ່ນການອອກກຳລັງກາຍເພື່ອສຸຂະພາບ, ແຕ່ມັນແມ່ນນະໂຍບາຍອັນສະເໝີຕົ້ນສະເໝີປາຍຂອງພັກລັດ ພາຍໃຕ້ທັດສະນະ ກິລາສ້າງຄົນ, ຄົນສ້າງຊາດ. ການສົ່ງເສີມກິລາແມ່ນການສ້າງຊັບພະຍາກອນມະນຸດໃຫ້ສົມບູນແບບ ແລະ ເປັນອາວຸດອັນແຫຼມຄົມໃນການສະກັດກັ້ນປາກົດການຫຍໍ້ທໍ້ໃນສັງຄົມ, ໂດຍສະເພາະແມ່ນບັນຫາຢາເສບຕິດ. ພາຍໃນງານຍັງເຕັມໄປດ້ວຍກິດຈະກຳທີ່ສ້າງບັນຍາກາດເບີກບານມ່ວນຊື່ນຫຼາກຫຼາຍລາຍການ, ເປັນຕົ້ນແມ່ນການຍ່າງອອກກຳລັງກາຍແຕ່ຈຸດຫ້ອງການສຶກສາທິການ ແລະ ກິລາເມືອງ ຫາຂອບເຂດອ້ອມຕົວເມືອງ, ການແຂ່ງຂັນກິລາເປຕັງ, ເຕັ້ນແອໂຣບິກ. ພ້ອມນັ້ນ, ທ່ານປະລິນຍາເອກ ຄຳໄຕ ແກ້ວປະເສີດ ເລຂາພັກເມືອງ ກໍໄດ້ໃຫ້ກຽດມອບຂັນລາງວັນໜຶ່ງລາງວັນ ພ້ອມດ້ວຍເງິນລາງວັນ 1 ລ້ານກີບ ໃຫ້ຫ້ອງການສຶກສາທິການ ແລະ ກິລາເມືອງ ທີ່ໄດ້ອັນດັບທີ 1 ສຳລັບການແຂ່ງຂັນກິລາເປຕັງ. ສ່ວນອັນດັບທີ 2 ແມ່ນຫ້ອງການສາທາລະນະສຸກເມືອງ ໄດ້ຮັບເງິນລາງວັນ 700,000 ກີບ ແລະ ອັນດັບທີ 3 ໄດ້ແກ່ຫ້ອງການສຶກສາທິການ ແລະ ກິລາເມືອງ ຮັບເງິນລາງວັນ 500,000 ກີບ, ສ່ວນທີ 4 ແມ່ນຫ້ອງການການເງິນເມືອງ ໄດ້ຮັບເງິນລາງວັນ 300,000 ກີບ.